ສະບາຍດີຜູ້ຟັງຫິວໃຈທຸກຄົນ, ຍິນດີຕ້ອນຮັບເຂົ້າສູ່ພື້ນທີ່ແຫ່ງການປິ່ນປົວຫົວໃຈຂອງພວກເຮົາ. ມື້ນີ້ເຮົາຢາກສົ່ງກຳລັງໃຈໃຫ້ໃຜຄົນໜຶ່ງ, ຄົນທີ່ກຳລັງຮູ້ສຶກວ່າຊີວິດມັນຕັນໄປໝົດທຸກທາງ, ຄົນທີ່ຮູ້ສຶກວ່າຕົວເອງກຳລັງຢືນຢູ່ຈຸດເກົ່າ, ໃນຂະນະທີ່ຄົນອື່ນໆພັດກ້າວໄປຂ້າງໜ້າ. ຄວາມຮູ້ສຶກທີ່ສັບສົນ, ຫຼົງທາງ, ຕື່ນມາແຕ່ລະມື້ພ້ອມກັບຄຳຖາມທີ່ວ່າ ເຮົາກຳລັງເຮັດຫຍັງຢູ່ ຫຼື ເສັ້ນທາງຂ້າງໜ້າມັນຈະເປັນແນວໃດ? ເບິ່ງຄົນອ້ອມຂ້າງປະສົບຄວາມສຳເລັດ, ມີເປົ້າໝາຍທີ່ຊັດເຈນ, ແລ້ວເຮົາກໍກັບມາຕັ້ງຄຳຖາມກັບຕົວເອງວ່າ ເຮົາດີພໍແລ້ວບໍ່? ເຮົາກຳລັງເຮັດຜິດພາດຢູ່ບ່ອນໃດ? ຄວາມຮູ້ສຶກແບບນີ້ມັນໜັກໜ່ວງເນາະ. ແຕ່ຢາກໃຫ້ລອງຟັງທາງນີ້ເບິ່ງເດີ້. ການທີ່ເຮົາຮູ້ສຶກວ່າໄປຕໍ່ບໍ່ໄດ້, ມັນບໍ່ໄດ້ໝາຍຄວາມວ່າເຮົາເປັນຄົນລົ້ມເຫຼວ. ບາງທີມັນອາດຈະເປັນສັນຍານຈາກຮ່າງກາຍ ແລະ ຫົວໃຈຂອງເຮົາເອງ ທີ່ກຳລັງບອກວ່າ ພັກກ່ອນກໍໄດ້ນະ. ມັນເປັນສັນຍານບອກວ່າເສັ້ນທາງເກົ່າທີ່ເຮົາກຳລັງຍ່າງຢູ່ນັ້ນ ມັນອາດຈະບໍ່ແມ່ນທາງຂອງເຮົາອີກຕໍ່ໄປແລ້ວ. ການຢຸດນິ່ງບໍ່ແມ່ນການຖອຍຫຼັງ, ແຕ່ມັນຄືໂອກາດ. ໂອກາດທີ່ໄດ້ຢຸດພັກ, ໂອກາດທີ່ໄດ້ຫັນກັບມາທົບທວນສິ່ງທີ່ຜ່ານມາ ແລະ ເປັນໂອກາດທີ່ໄດ້ຄົ້ນຫາເສັ້ນທາງໃໝ່ທີ່ໃຈເຮົາຕ້ອງການແທ້ໆ. ບໍ່ເປັນຫຍັງເລີຍຖ້າຈະຕ້ອງເລີ່ມຕົ້ນໃໝ່. ບໍ່ຜິດເລີຍທີ່ຈະບອກຕົວເອງວ່າ ເຮົາຍັງບໍ່ຮູ້ວ່າຈະໄປທາງໃດຕໍ່. ການຍອມຮັບຄວາມຮູ້ສຶກຂອງຕົວເອງ ຄືກ້າວທຳອິດທີ່ກ້າຫານທີ່ສຸດ. ລອງໃຊ້ຊ່ວງເວລານີ້ເພື່ອລົມກັບຕົວເອງໃຫ້ຫຼາຍຂຶ້ນ. ລອງເຮັດໃນສິ່ງທີ່ບໍ່ເຄີຍເຮັດ. ລອງຊອກຫາສິ່ງເລັກໆນ້ອຍໆທີ່ເຮັດແລ້ວເຮັດໃຫ້ເຮົາມີຄວາມສຸກ. ບໍ່ຕ້ອງຟ້າວ, ຄ່ອຍໆກ້າວໄປເທື່ອລະກ້າວ. ແລ້ວມື້ໜຶ່ງເຈົ້າຈະເຫັນເສັ້ນທາງທີ່ເປັນຂອງເຈົ້າເອງຢ່າງແນ່ນອນ. ຈົ່ງໃຈດີກັບຕົວເອງໃນວັນທີ່ກຳລັງຫຼົງທາງເດີ້. ຫິວໃຈຂໍເປັນກຳລັງໃຈ ແລະ ຢູ່ຂ້າງໆເຈົ້າສະເໝີ.